ເຢັນ ແຮງເບິ່ງລູກເບິ່ງຫຼານ ເບິ່ງບ້ານເບິ່ງເມືອງໄດ້ ເຈົ້າທີ່ເຈົ້າຖານ ຢູ່ໃນຫຼັງຖ້ຳທີ່ນີ້. ທັກທາຍສະບາຍດີ ຫຼື ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ. ເອົ້າ ມື້ນີ້ກໍຊິພາພໍ່ແມ່ພີ່ນ້ອງໄປສົງພະພຸດທະຮູບຢູ່ຖ້ຳແລ້ວພີ່ນ້ອງເອີຍ. ໄປຫາເບິ່ງເຮົາຊົມນຳກັນເນາະ ວ່າມື້ນີ້ແມ່ນມື້ສົງການມື້ສຸດທ້າຍຫັ້ນນະ ເພິ່ນກໍເລີຍໄດ້ເຊີນເອົາພະພຸດທະຮູບຢູ່ໃນຖ້ຳພຸ້ນ ຂຶ້ນມາພັດສີຫັ້ນນະ. ໄປຫາເບິ່ງເຮົາຊົມນຳກັນເລີຍພີ່ນ້ອງເອີຍ ວ່າເຂົາຊິເຮັດແນວໃດເນາະ. ບ່າວເຂດກໍຄັ້ງແລກຫັ້ນນະ. ໄປຫາເບິ່ງເຮົາຊົມນຳກັນເລີຍບາດນີ້. ໃກ້ຊິຮອດຖ້ຳແລ້ວນີ້ ກຳລັງເຂົ້າມານີ້ ມາສົງພະພຸດທະຮູບຢູ່ປ່າພີ່ນ້ອງເອີຍ. ໄປເບິ່ງນຳກັນ. ອ້າວ ຖືວ່າຕອນນີ້ເນາະ ເຂົາກຳລັງກະກຽມເຮັດທຳພິທີຫັ້ນນະ ລົງເອົາພະພຸດທະຮູບຂຶ້ນມາພັດສີພີ່ນ້ອງເອີຍ. ຕອນນີ້ເຂົ້າມາສູ່ພິທີເປັນທີ່ຮຽບຮ້ອຍເນາະ ພິທີເຊີນເອົານັ້ນແຫຼະເນາະ ຊິເຊີນເອົາພະພຸດທະຮູບຂຶ້ນມາເລີຍນີ້. ໃກ້ຊິແລ້ວແລ້ວເນາະ ທຳພິທີໃກ້ຊິແລ້ວແລ້ວທຸກຄົນເອີຍ. ອໍ ຕອນນີ້ກໍຖືວ່າລົງມາເອົາໄອ້ພະພຸດທະຮູບ ຖ້ຳໄປຂຶ້ນມາພີ່ນ້ອງເອີຍເນາະນີ້. ລົງຖ້ຳກໍພໍແຕ່ລົມແຕ່ນັ້ນແຫຼະ ຢືນບໍ່ໄດ້ພີ່ນ້ອງ ໄດ້ຂານ ຕົວໃຫຍ່ນະ ຍື່ນມາ ເຕົ້າແຕ່ເກົ່າເຕົ້ານີ້ ພະສາມວ່າ ກຽງຄັກກຽງແນ່ເລີຍເນາະ. ເອົາມາອ້ອມຊຸມຄືນີ້ ໄດ້ບໍ່? ໄດ້ ໄດ້ບໍ່? ໄດ້ຢູ່ ເດີ ຈະເຮີບະໂອກຳ ອັນຕົວນ້ອຍຕົວເລັກ ຢ່າມັນເຫຼືອເດ້. ຕົວໃຫຍ່ເລີຍນັ້ນນະ ຕົວນ້ອຍເລີຍເຈັບໃສ່ ເກັບໃສ່ຫໍ່ໃສ່ບາດດຽວໂລດ ຕົວນ້ອຍ. ໂອ້ຍ ມາເຄບບໍ່ຢູ່ດອນນີ້ ວ່າແຕ່ກວ່າຢູ່ເບິ່ງ ຫຼັກຍືຍໆ ມາເດີ ຕົວອັນນັ້ນ ເລີ່ມມັນນ້ອຍນະ ຍື່ນໄປອັນພຸ້ນ. ເອົາ ເພີໄດ້ຢູ່ຕະເນາະນະ ຍື່ນໃຫ້ເຂົາ ດຽວມັນຫັກໄດ໋ ມີຈອມ ມີເພີ ເຕັມແລ້ວເດ້ເວີຍ ເອີຍ ແຜ່ກັນເສຍເລີຍ. ເອົາເອີ້ນທາງລຸ່ມພຸ້ນ ມາເອົາເດີ ມາເອົາເດີ ມາຮັບໄດ້ ໄດ້ ໄດ້ ມາຮັບນຳແດ່ ໂຕມັນໜັກນີ້. ທຳພະເອີຍ ບໍ່ແລ້ວ ເກົ່າພຸ້ນ ຄົນໜຶ່ງເຫັນ ນີ້ແງ່ໜຶ່ງຫໍໄອ້ພຸ້ນນີ້ໃນພຸ້ນ. ມັນເກ່ງເບິ່ງ ເພິ່ນເຮົາຍັງຫົກກວ່ານີ້. ເອົາແມ່ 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 ເຮົາມາແຕ່ອັນນັ້ນເນາະ ລົ້ມມາເຊີແລ້ວເຮົາຮອດພີ້. ອັນນີ້ທາງທຳມະຊາດເພິ່ນປຸງແຕ່ງຢູ່ນີ້. ໂອ້ ຖືກ ຂຶ້ນໄປລ້າງສີໄດ້. ຕອນນີ້ກໍເອົາພະຂຶ້ນໄປພັດສີແລ້ວນີ້ ສົ່ງໄປທາງຫຼັງພຸ້ນ. ນີ້ຢູ່ບໍ່ຄົນນະ ຕະຫຼຸມນະ. ເອົາສົ່ງໄປ ຍື່ນໄປຢູ່ ຍື່ນໄປຢູ່ ເຂົາລົງເອົາ ລົງຮັບເອົາຢູ່. ເອົາສົ່ງ ສົ່ງ ກໍພະນ້ອຍຫຼາຍເດ້ ເຂົາເອົາມາແລ້ວ ພະນ້ອຍງາມໆ ບໍ່ເປັນໄລ ເຂົາໄປຂາຍບ້ານໜອງໄຮມາລະ ຄົນບ້ານໜອງໄຮເດ້ຮັບຊື້ພະ. ຈັກເຊີ ມັນຫາຍໄປລະ ຫາຍ ບໍ່ ມັນຕົກລົງ ມັນຄູດ ນີ້ໜັກເລີຍ ນີ້ ຢູ່ກາງໜ້າພຸ້ນນີ້ ກໍມາເຍອະ ໜັກ ໂອ້ ເຊື່ອວ່າ ກາງໜ້າ ໜ້າບ້ານເຮົາເຈັບນີ້ ຄູດລົງພຸ້ນ ນີ້. ມີບໍ່ຄົນ? ເຂົາຮັບຢູ່. ໂອເຄ ໂອເຄ ດີໃຈນຳເຂົາວ່ານະ ປາດເທົ່າເຮົານີ້ຈະເບັງຢາງຢູ່ດອກ. ຄົບແລ້ວບາດນີ້ ເຈົ້າເຮັດກໍເລີຍຊີວິດພົກແຜ່ ເຈົ້າຊີວິດພົກແຜ່ ດຽວນີ້ມີຮອດເລີຍ. ຕອນນີ້ກໍຖືວ່າເນາະ ເອົາພະພຸດທະຮູບຢູ່ໃນຖ້ຳຂຶ້ນມາແລ້ວເປັນທີ່ຮຽບຮ້ອຍເນາະ. ຂັ້ນຕອນຕໍ່ໄປກໍຄືວ່າເນາະ ຊິໄດ້ພາກັນທຳພິທີ ເພື່ອຊິມາພັດສີພະພຸດທະຮູບອີກຮອບໜຶ່ງເນາະ ພີ່ນ້ອງເນາະ. ໃຫ້ພະເພິ່ນທຳພິທີແລ້ວກໍໃຫ້ເພິ່ນເປັນຄົນຫົດກ່ອນ ພັດສີກ່ອນນະ ແລ້ວຈຶ່ງໃຫ້ຜູ້ເຖົ້າຜູ້ແກ່ ຫຼືວ່າພໍ່ແມ່ປະຊາຊົນເນາະ ຜູ້ທີ່ມານັ້ນພາກັນພັດສີ. ເອົາ ມາເບິ່ງນຳກັນພີ່ນ້ອງເອີຍ. ອັນນີ້ຫາກອັນນີ້ແລ້ວນີ້ ໃຫຍ່ໂຊມເລີຍ. ນີ້ຜູ້ເຖົ້າຜູ້ແກ່ເນາະນີ້ ເອົາຂຶ້ນມາແລ້ວ ພັດສີ ແຕ່ເກົ່າພະງາມໆ ທັງນັ້ນ. ຍັງນ້ຳຄູນ້ຳຫອມ ມາຂໍສະຂໍສົງ ຄຸນພະທຳ ຄຸນ ກ່ອນອື່ນກໍຊິພັດສີໄດ້ ກໍເຮົາທຳພິທີອີກຮອບໜຶ່ງຫັ້ນນະ. ຂໍຕະຫຼອດປອດໄພເດີ ມີອາຍຸໝັ້ນຂວັນຍືນຄູ່ຄົນ. ເອົາ ມາ ມາ ແມ່ປ້ານ້າເຈົ້າ ແມ່ເຮົາ ມາ ໂອ້ ມັນ ໜ້າຈະພັດດີໆ ກໍເອົານີ້ລະ ປີລະເທື່ອ ອາບນ້ຳກະ ປີລະເທື່ອ ໃຫ້ເດີ ເພິ່ນຢູ່ຖ້ຳ ເພິ່ນມີຮ້ອນໄປເລີຍ ອາບນ້ຳປີລະເທື່ອກໍໄດ້ ຊົມຮົ່ມເຢັນ ມາຫົດມາຊົງ ອາຈານລ້າງໂຕ ມາຫົດຊົງ ມາຊົງພະ ຫົດຊົງ ເຮົາຢ່າເມີເດີ ນອນພີ້ ມື້ແລງເຮົາເຂົ້າຫາເບິ່ງ ເຂົາໄປເຂົາກໍ ນອນເອົາເລກ ເລກມີເລກມີເກແລ້ວ ເຂົາວ່າຈຸໄປ ຈຸໄປນະ ມີມາເທົ່າປານນີ້ ເຂົາວ່າ ທາດພະນົມພຸ້ນນີ້ ທາດພະນົມພຸ້ນເລີຍ ທາດພະນົມ ແມ່ບອກພໍ່ກັບແມ່ເຖົ້າເດ້ ອັນນີ້ກໍເຮັດຕາມທີ່ຕາມ ຈຸບໃຫຍ່ເກີຍນ້ຳນະ ຈຸບຫຼາຍໆໂລດ ມັນເປະໂລດນະ ເຂົາຍອດ ເຂົາຍອດ ມັນເປະໂລດນະ ມັນມີເປະນະ ເອົາຈອກຕັກເອົາໂລດມາເທາະເຊີ ມັນເປະ. ອັນນີ້ຈັກຄົນນີ້ ຄົນນັ້ນເກີດ ເກີດມາກໍເຫັນຢູ່. ນີ້ເຮັດນີ້ນະ ມາເລີຍວ່າ ໂອ້ ໂຕນີ້ຄືຫົດຊົງພະເດີທຸກຄົນ. ໂອ້ຍ ຂອງບູຮານເນາະ. ຕັ້ງແຕ່ເຂົາເອົາພະມາໄວ້ ຕັ້ງແຕ່ເຂົາເອົາພະມາໄວ້ນີ້ ມີບໍ່ມານອນນີ້ຈັກເທື່ອເນາະ. ເອົາໂຍມເອົາເອກຄູ່ມື້ນີ້ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ມາຂໍຫົດສົງ ຄຸນພະພຸດທະເຈົ້າ ຄຸນພະທຳມະເຈົ້າ ຄຸນພະສັງຄະເຈົ້າ ທີ່ໄດ້ປະດິດສະຖານຢູ່ໃນຖ້ຳແຫ່ງນີ້. ມື້ນີ້ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍນ້ຳອົບນ້ຳຫອມນີ້ ເພື່ອໃຫ້ເປັນປະໂຫຍດ ແລະ ຄວາມສຸກ ແກ່ຊາວບ້ານວຽງໄຊ ສິບຮ້ອຍນ້ອຍໃຫຍ່ ເບິດທຸກຕົນທຸກຄົນ ພ້ອມທັງຕົ້ນກາລະພຶກນີ້ ຂໍອຸທິດໄປເຖິງດວງວິນຍານຂອງເຈົ້າທີ່ເຈົ້າຖານ ຢູ່ໃນຫຼັງຖ້ຳທີ່ນີ້ ຈົ່ງເບິ່ງແຍງ ດູແລ ປົກປັກຮັກສາ ຍັງຊາວບ້ານວຽງໄຊ ໃຫ້ຢູ່ເຢັນເປັນສຸກ ປັກກຸມຊຸ່ມເຢັນ ຫາຍຈາກທຸກ ຫາຍຈາກໂສກ ຫາຍຈາກໂລກ ຫາຍຈາກໄພ ພ້ອມກັນ ມີອາຍຸໝັ້ນຂວັນຍືນ ສູ່ຄູ່ສູ່ຄົນ ນັ້ນກໍຂ້າເຖີດ. ສາທຸ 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 ອະນຸໂມທາມິ. ສັກກາລະບູຊາເຈົ້າທີ່ເຈົ້າຖານ ເຈົ້າຫ້ວຍເຈົ້າຮູ ເຈົ້າພູເຈົ້າຜາ ແມ່ນ້ຳລຳເຊ ຕິດຕໍ່ຮອດພຸ້ນລະ ບ້ານເວງພຸ້ນລະ ນີ້ກໍພະຍານາກຢູ່ພາຍພື້ນ ກໍຂໍເມດຕາກະລຸນາ ເອົານ້ຳຟ້ານ້ຳຝົນລົງມາເດີມື້ນີ້ເດີ ເຫັນໝາກເຂັບມາຢາມເຂົາຕົກມື້ນີ້. ເອົ້າ ປີໜ້າ ປີໜ້າກໍຍັງສະໜັບສະໜູນຢູ່ເດີ. ຖ້ານ້ຳຜູ້ຂ້າຢາດລົງຮອດດິນແລ້ວ ຂໍໃຫ້ແມ່ທໍລະນີຮັບຮູ້ຮັບຟັງຮັບຊາບນຳເດີ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະ ນ້ຳໄຫຼກໍໄດ້ຊົດໄດ້ຊົງແລ້ວ ເຈົ້າ ດີມີແຮງເຢັນ. ເອີຍ ອ້າວ ຫຼັງຈາກພັກສີແລ້ວກໍເຮົາຊິເອົາພະພຸດທະຮູບລົງມາໄວ້ບ່ອນເກົ່າອີກ ທຸກຄົນເອີຍເນາະ. ນີ້ ເລກກໍຈົນເຂົາໝົດ ເອົາພະພຸດທະຮູບລົງມາໄວ້ບ່ອນເກົ່າບ່ອນເດີມ ເອົາມາໄວ້ນີ້ ຮັກສົງຮັກສາໄວ້ເນາະ. ເຈົ້າຈຳກໍຂີ້ຄ້ານວ່າຈະມາ ເວົ້າງ່າຍໆວ່າເຊື່ອງໄວ້ຫັ້ນນະ ເຊື່ອງໄຟ ເອົາມາເຊື່ອງໄຟສົງຄາມ ແຕ່ສະໄໝບູຮານ ພີ່ນ້ອງເອີຍ. ເອົາມາ ເອີຍ ເອົາ ຢູ່ດີມີແຮງ ເບິ່ງແຍງແຂງຂອບຂະນ້ອຍໄດ້ ທຸກຍາກແຕ່ໃດຄູ່ມື້ນີ້ ຕື່ນມື້ເຊົ້າແລ່ນໄປໃກ້ຕາໜ້າພຸ້ນ ແທນທີ່ມັນຊິ ທຸກໆປີເນາະ ປີລະຄັ້ງ ເອົາຂຶ້ນ ນຳຂຶ້ນໄປພັດສີ ພາກໍເອົາໄປ ທຸກຄັ້ງກໍຄືວ່າຫຼັງສົງການ ໂອ້ ລົມ ແລ້ວຊາດກັບ ຊ່ຳປືນນ້ອຍນີ້ຍາກ ບໍ່ໄດ້ຊ່ຳພະດັງ ຊ່ຳລົມ ຍາກທີ່ນີ້ໄດ້ຈຸ ມາສົ່ງມາແລ້ວເດີ ມີໃນຍັງໄດ້ ເຂົາເອົາລົງມາຮອດມາເຖິງມາແລ້ວໄດ້ ມີແຮງເບິ່ງລູກເບິ່ງຫຼານ ເບິ່ງບ້ານເບິ່ງເມືອງໄດ້ ເຮົາປະກຸມຊຸມເຢັນໄດ້ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຄວາມເຈັບບໍ່ປ້ອງແວດແກວດໜີ ພະຍາດພະຍາເລີທັງຫຼາຍ ທັງຫຼາຍເພິ່ນກໍຍັງຢູ່ ພາກພີມີເມີກະປ້ອງແວດແກວດໜີໄດ້. ກູເລີມີມາແລ້ວ.